ອ້ຍຊື່ນາງວຽງ. ເອື້ອຍວຽງເຮັດວຽກຢູ່ນີ້ມາຈັກປີລະ? ໄດ້ 20 ປາຍປີ. 20 ປາຍແລ້ວເນາະ. ເອື້ອຍກໍມາຕຳຫຸ່ງຢູ່ນີ້ນະ ຫາວຽກຫາເງິນທີ່ວ່າລ້ຽງຕົວເອງ. ໂດຍ. ສ່ວນຫຼາຍກໍແບບຮຽນແບບລັກເຮັດນະ ເຂົາເຈົ້າບໍ່ຢູ່ເນາະ ເຂົາເຈົ້າກາງຫຸ່ງໄວ້ ແລ້ວເຂົາເຈົ້າໄປເຮັດວຽກໄຮ່ວຽກນາ ຕົວເອງກໍສະດວກພວກ ແລ້ວເຂົ້າໄປຕຳ ຕຳຫຼິ້ນໆມາ ແລ້ວກໍເຫັນວ່າເປັນເນາະ ແມ່ເຖົ້າກໍປ່ອຍໃຫ້ຕຳເລີຍ. ໂດຍ. ກໍແມ່ນແບບ ອັນນີ້ມັນເປັນທີ່ວ່າມາສືບທອດມາຕັ້ງແຕ່ປູ່ແຕ່ຍ່າເນາະ ຕັ້ງແຕ່ພະບຸລຸດ ວຽກງານຕົວນີ້ມັນບໍ່ເຄີຍຈາງຫາຍໄປໃສ ລຸ້ນຕໍ່ລຸ້ນກໍຕ້ອງໄດ້ສືບຕໍ່ກັນມາຢູ່ແລ້ວ ຜົນງານຂອງຄົນລາວ ສິນໄໝວຽງແພ.